ສະບາຍດີພີ່ນ້ອງ ມື້ນີ້ມາຕົກປາຢູ່ແຄມຂອງ ອາຊີບເບັດປາກົດ. ມາໃນຍາມມື້ແລງ. ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ຫຼາຍປານໃດ. ກໍມາລຸ້ນເບິ່ງນຳກັນເນາະ. ຕຶກໄດ້ເມື່ອກີ້ນີ້. ບໍ່ຕິດເນາະ. ໂອ້ຍ ບໍ່ທັນພີ່ນ້ອງເອີຍ. ໜ້າເສຍດາຍອີກແລ້ວ. ກເບັດ. ຕິດເບັດ ໄດ້ບໍ່? ໂອ້ຍ ປາກົດນ້ອຍສອງໂຕ. ໄປ ປາກົດນ້ອຍສອງໂຕ. ໂອ້ຍ ໄປຍັງໄດ້ແຂນເບັດ. ໃສ່ເບັດນີ້ນະ ຕາມກຽດນີ້. ຕາຍໄປລະ ກະເຖິງເດ້ ຢ່າງເຂັ້ມບໍ່ນີ້ວະ. ບໍ່ໃສ່ຄຸ ບໍ່ໃສ່ກະຕຸກລົງມາ. ໂອ້ ປາເຂັງພໍດີງາມເດ້. ດຽວປາເຂັງທີ່ເບັດເອົາ ໃສ່ລົດຈັກມາລະຕາຍລະ. ຖົງຢາງ ຖົງຢາງ ໃສ່ກະຕຸກນັ້ນ ມັນຈັ່ງບໍ່ຕາຍ. ໂອ້ ບໍ່ຕາຍ ຖົງຢາງນະ ຕາຍເບິດ. ໂອ້ຍ ຖົງຢາງ ຖົງຢາງເຂັ້ມນະ. ຕາຍບໍ່? ຕາຍເບິດ. ໂອ້ ປາເຂັງຫັນມາຫັນເດ້. ຢາງເອົາ ຢາງ ເອີ ມັນຕາຍກໍຕາມໄວ້ ເອົາມາກິນ. ຢາກມາກິນ ຢາກເລຍ ກົດສະເດຍ ມັນກໍມັນຈະແຂນເບັດ ເອົາລະ ຢາມຢາກລາມ ໂອ້ ກົດມາທາງໃຕ້ ກົດມາ ຕາມເກີດມາດອກ ໄປດອກ ເຫຍື່ອຕາຍໄປເລີຍ ມັນຈະແຂນເບັດທີ່ດອນ. ຜູ້ ດອນເກັ່ງນ້ອຍນີ້. ເອີ ຈະແຂນເບັດ ໄດ້ເບີ 10 ທີ່ດອນໄດ້ ຕາຍໄປແລ້ວ ເຫຍື່ອມັນໄປລະ ຕາມເກີດຍາກ ຕາຍກໍຕາມ ເຫຍື່ອກໍໄດ້. ຢາກມັນກິນ ບໍ່ຢາກກໍແລ້ວ. ງ່າຍ ຈ້າລົງມາທຸກເຢັນ ນັ້ນ ແຕ່ເກົ່າມັນຕາຍນະ ເອົາມາຫັນຂຶ້ນເດ້ ນີ້ຖົງຢາງ ເບັດທາງຫຼັງ ວິນລະ. ເອີ ນີ້ຄືສອງໂຕ ສອງໂຕນັ້ນລະ ສາມໂຕນີ້ລະ ນີ້ຖົງຢາງນີ້. ແລ້ວກໍບໍ່ຕາຍ ໄປເຮືອເລີຍຊັ້ນເນາະ ມີການ ອໍ ໄປກ່ອນພີ່ນ້ອງ ໄປກ່ອນ ບ່ອນນີ້ປາບ ບໍ່ຢູ່ແລ້ວ ປາດໜີໝົດແລ້ວ.